ໂດຍສະເພາະວ່າໄອຄອນ ສິ່ງທີ່ເຜີຍແຜ່ສາສະໜາພະເຢຊູຢູ່ອັນ North Carolina ນັ້ນນະ. ອັນນີ້ແຫຼະພວກເຈົ້າລົງຄະແນນສຽງໃຫ້ ຕາມພະຄຳພີຂອງພະເຢຊູນັ້ນນະ. ເຈົ້າຕ້ອງຮັກພົນລະເມືອງເຈົ້າ, ເຈົ້າຕ້ອງຮັກຊາດເຈົ້າ. ສິ່ງທີ່ພວກເຈົ້າເຫັນແຕ່ລະມື້ແຕ່ລະເວັນນີ້ນະ, ສິ່ງທີ່ບັກສັດນະລົກນີ້ນະ ມັນກວາດລ້າງມະນຸດຄືກັນ. ຂ້ອຍຢາກຖາມເຈົ້າຢູ່ ໄອຄອນ, ພະເຢຊູສອນຈັ່ງຊັ້ນບໍ? ເພາະວ່າເຈົ້າຢູ່ພາຍໃຕ້ຂອງຄົນ ເຂົາຮ້ອງວ່າຄົນຜິວຂາວຄຣິສຕຽນນັ້ນນະ, ເຂົາບອກເຈົ້າຫຍັງ ເຈົ້າກໍເວົ້າໄປ ເຜີຍແຜ່ສາສະໜາໄປ. ອັນນີ້ສາສະໜາຄຣິສຕຽນບໍ? ຕາມຂ້ອຍຮຽນມາ ສາສະໜາຄຣິສຕຽນນັ້ນນະ ເຂົາມີຈິດເມດຕາ. ພວກເຈົ້າບໍ່ໄດ້ມີຈິດເມດຕາຫຍັງ, ພ້ອມດ້ວຍລັດຖະບານລາວນອກ. ພວກເຈົ້າພາລູກຫຼານອົບພະຍົບມາສະຫະລັດອາເມລິການີ້ນະ, ແລ້ວພວກເຈົ້ານີ້ນະ ພາລູກຫຼານນີ້ນະ ກົ້ມຫົວໃຫ້ພວກຄວາຍດອນ. ທ່ານຜູ້ຊົມທີ່ເຄົາລົບ, ອ້າຍນີ້ກໍຄືອ້າຍແສນແສບ ຫຼືວ່າອ້າຍຄຳແສນ, ອ້າຍຄຳແສນ, ອ້າຍແສນແສບເນາະ. ແຕ່ວ່າຊື່ຂອງເພິ່ນນີ້ແທ້ໆນີ້ ຂ້າພະເຈົ້າເອງກໍບໍ່ຮູ້, ເພາະວ່າໃນເຟສບຸກຂອງເພິ່ນນີ້ ເທື່ອທຳອິດລາວໃສ່ຊື່ອ້າຍແສນແສບເນາະ, ແສນແສບ. ຕໍ່ມາເພິ່ນຈະປ່ຽນຊື່ຢູ່ໃນເຟສບຸກເນາະ, ຂຽນວ່າ ກົມແນວລາວອິດສະຫຼະ, ກົມແນວລາວອິດສະຫຼະເນາະ, ກົມສູນກາງແນວລາວອິດສະຫຼະ ຊັ້ນຊະເນາະ. ແຕ່ຊື່ແທ້ກໍບໍ່ຮູ້ວ່າລາວຊື່ຫຍັງ, ແຕ່ວ່າຂ້າພະເຈົ້າຈະຮ້ອງລາວຊື່ວ່າອ້າຍແສນເນາະ. ອ້າຍແສນນີ້ກໍຄືລູກຫຼານຂອງຊາວອົບພະຍົບທີ່ໜີອອກຈາກປະເທດລາວ ມາອາໄສຢູ່ປະເທດທີສາມ ກໍຄືປະເທດສະຫະລັດອາເມລິກາເນາະ. ຂ້າພະເຈົ້າຕິດຕາມອ້າຍແສນນີ້ມາຫຼາຍ ເປັນປີປາຍເນາະ, ຢາກເອົາລົງຢູ່ ແຕ່ກໍຍັງຕິດຕາມແນວຄິດອະຄະຕິຂອງລາວຢູ່ເນາະ. ແຕ່ກ່ອນນີ້ຈະມີອ້າຍຕະລໍຜູ້ໜຶ່ງ ທີ່ເປັນຄົນລາວນອກ ອົບພະຍົບມານຳພໍ່ແມ່, ແຕ່ວ່າເຫັນອ້າຍຕະລໍນີ້ອອກມາຄັດຄ້ານ, ອອກມາວິພາກວິຈານພວກລັດຖະບານລາວນອກເນາະ ແລະ ພວກຊ້າງສາມຫົວ. ແຕ່ວ່າໃນຊ່ວງໜຶ່ງມານີ້ ບໍ່ຮູ້ວ່າອ້າຍຕະລໍຫາຍໄປໃສ. ແຕ່ວ່າຍັງມີອີກຫຼາຍຄົນເນາະ. ບາດນີ້ຂ້າພະເຈົ້າຈະເອົາສະເພາະແຕ່ອ້າຍແສນເນາະ, ອ້າຍແສນມາໃຫ້ພີ່ນ້ອງໄດ້ຮັບຊົມອີກບາດໜຶ່ງເນາະ. ເພາະວ່າອ້າຍແສນກໍເປັນອີກຜູ້ໜຶ່ງທີ່ມີແນວຄິດຜິດພ້ຽນກັບພວກແນວລາວ ພວກລາວນອກເນາະ. ຖືວ່າລາວນີ້ຮຽນໄດ້ຂີ້ພື້ນ, ຮຽນໄດ້ການກະທຳຜົນງານຂອງພວກລາວນອກ, ພວກຊ້າງສາມຫົວ ຕະຫຼອດໄລຍະ 50 ປີເປັນແນວໃດ ລາວຮຽນໄດ້ເນາະ. ຂ້າພະເຈົ້າກະເບິ່ງທັດສະນະຂອງອ້າຍຄຳແສນ ລາວກະເປັນບຸກຄົນໜຶ່ງ ເອີ້ນວ່າເປັນຄົນທີ່ມີຄວາມຮູ້ສູງຄືກັນພີ່ນ້ອງ, ເປັນຄົນທີ່ມີຄວາມຮູ້ເນາະ, ລາວຮຽນໄດ້ມອງໄກ. ສະນັ້ນ ແຕ່ລະຄລິບ ແຕ່ລະຄລິບທີ່ລາວລົງມານີ້ ລາວຖືວ່າລາວວິເຄາະໄດ້ດີເນາະ. ໃນຄລິບນີ້ ອ້າຍຄຳແສນລາວຈະມາເວົ້າເລື່ອງສະຫະລັດອາເມລິກາຫັກຫຼັງຄົນລາວນອກເນາະ, ຫັກຫຼັງຕອນຢູ່ປະເທດ ຕອນເຮັດສົງຄາມກັບພວກແນວລາວອິດສະຫຼະເນາະ, ເອີ້ນວ່າເຮັດສົງຄາມກັບຄົນລາວໃນປັດຈຸບັນນີ້ແຫຼະເນາະ. ແຕ່ສຸດທ້າຍມາ ພວກທີ່ເອີ້ນວ່າ ເຊື່ອໃຈ ພວກໄວ້ເນື້ອເຊື່ອໃຈ ພວກທີ່ເປັນລູກແລ່ງຕີນມືຂອງສະຫະລັດອາເມລິກາ ກໍຍັງບໍ່ຮູ້ວ່າຕົວເອງຫັ້ນຖືກຫັກຫຼັງເນາະ. ຈາກນັ້ນ ພາຍຫຼັງພ່າຍແພ້ສົງຄາມ ພາກັນອົບພະຍົບ ພາກັນໜີນຳກົ້ນສະຫະລັດອາເມລິກາ ມາຢູ່ນຳສະຫະລັດອາເມລິກາຢູ່ປະເທດຂອງເຂົາ ແຕ່ກໍຍັງຖືກສະຫະລັດອາເມລິກາຫັກຫຼັງຄືເກົ່າເນາະ. ຫັກຫຼັງແນວໃດ? ວິທີໃດ? ຢາກໃຫ້ພໍ່ແມ່ພີ່ນ້ອງເຂົ້າມາຮັບຊົມຈາກຄຳປາກຂອງອ້າຍຄຳແສນຄົນນີ້ເນາະ. ເອົາ ໃຫ້ພີ່ນ້ອງຮັບຊົມໄດ້ເລີຍ. ເຂົາຊິຂີ້ໃສ່ນ້ຳກະຖືກ ຍ່ຽວໃສ່ນ້ຳກະຖືກ ເຂົາເຮັດຫຍັງບໍ່ມີຜິດເລີຍ. ໂດຍສະເພາະວ່າບັກສັດນະລົກນີ້ແຕ່ງຕັ້ງ ພວກເຈົ້າຖືກແຕ່ງຕັ້ງຂຶ້ນມານັ້ນນະ ພວກເຈົ້ານັ້ນນະ ມີຄວາມຄຽດແຄ້ນໃຫ້ ສປປ ລາວນັ້ນນະ ເພາະວ່າຄວາມໂງ່ ຄວາມຈ້າຂອງພວກເຈົ້າ. ສິ່ງທີ່ພວກເຈົ້າບໍ່ຮູ້ສາມັກຄີກັນ, ສິ່ງທີ່ພວກເຈົ້າບ້າອຳນາດ, ສິ່ງທີ່ສະໄໝນັ້ນນະນະ ພວກເຈົ້ານະນະ ຄິດວ່າພວກເຈົ້າເປັນກຸ່ມໃຫຍ່ແລ້ວ, ພວກເຈົ້ານະນະ ຢູ່ໃນພາຍໃຕ້ກະສັດຂອງເຈົ້າ ແລະ ພວກເຈົ້າບໍ່ມີໃຜຊິແຕະຕ້ອງພວກເຈົ້າໄດ້. ພວກເຈົ້າຖືນິໄສສັນດານຊົ່ວໆມານີ້ນະນະ ມາຢູ່ອາເມລິການີ້ນະ ຊີວິດເຈົ້ານີ້ນະ ກົ້ມຫົວໃຫ້ຄົນຂາວ, ເຈົ້າກໍມາກົ້ມຫົວໃຫ້ຄົນຂາວ ແລະ ເຈົ້າມາສອນໃຫ້ລູກໃຫ້ຫຼານກົ້ມຫົວໃຫ້ຄົນຂາວ. ລູກຫຼານເຈົ້າແຕ່ລະມື້ແຕ່ລະເວັນນີ້ນະ ກົ້ມຫົວໃຫ້ຄົນຂາວ. ຂ້ອຍຊິບອກໃຫ້ພວກເຈົ້ານະວ່າ ຂ້ອຍບໍ່ກົ້ມຫົວໃຫ້ລູກອີ່ຫ່າໃດ. ໂດຍສະເພາະວ່າຄົນຂາວນັ້ນນະ ຕາມປະຫວັດສາດມານັ້ນນະ ເຂົາໃຊ້ສາສະໜາພະເຢຊູນັ້ນນະ ມາກວາດລ້າງມະນຸດທົ່ວໂລກ. ເຂົາໄປທຸກໆປະເທດ ສົ່ງສາສະໜາເຂົ້າໄປ ເຂົາຮ້ອງວ່າມິດຊະນາຣີ ໄປເຜີຍແຜ່ສາສະໜາວ່າມີພະເຢຊູ. ຄົນຜິວຂາວ ຕາສີຟ້າ ສິ່ງທີ່ມີຈິດເມດຕາ. ໃນສຸດທ້າຍມາແລ້ວ ພວກເຂົາຖືມີດ ຖືຟ້າ ຖືອາວຸດເຂົ້າໄປທຳລາຍປະເທດບ້ານເກີດເມືອງນອນ. ນອກຈາກປະເທດເຮົາແລ້ວ ເຂົາກໍທຳລາຍເບິດທົ່ວໂລກ. ຂ້ອຍຄິດວ່າລະ ສົງຄາມຕົວນີ້ນະ ໄອແຣນນີ້ນະ ອາເມລິກາເສຍໜ້າ ເຂົາເສຍພ່າຍແພ້ໄປແລ້ວ. ແລ້ວຂ້ອຍຈະບອກໃຫ້ພວກເຈົ້າຟັງຊະ ພວກເຈົ້າຊິຍອມເສຍປຽບ ຄືບໍ່ຍອມເສຍປຽບນີ້ນະ ອາເມລິການີ້ນະ ມັນບໍ່ແມ່ນເຈົ້າໂລກອີກຕໍ່ໄປແລ້ວ ມັນບໍ່ແມ່ນຕຳຫຼວດໂລກອີກຕໍ່ໄປແລ້ວ. ເພາະສະນັ້ນແລ້ວ ຂ້ອຍຢາກໃຫ້ເຈົ້າເຊົາເວົ້າດຽວນີ້. ໂອເຄ ສິ່ງທີ່ວ່າອາເມລິກາເສຍເປັນມະຫາອຳນາດຍ້ອນຫຍັງ? ຍ້ອນວ່າສັນດານໂງ່ໆຂອງພວກເຈົ້າ. ຍ້ອນສິ່ງທີ່ພວກເຂົາໃຊ້ສາສະໜາບ້າໆບໍໆນີ້ແຫຼະນະ ສາສະໜາກິນເດັກນ້ອຍ ຂ້າເດັກນ້ອຍ ສາສະໜາສິ່ງທີ່ຈັບເດັກນ້ອຍມາຂົ່ມຂືນນີ້ນະ ພວກເຈົ້າຍອມຮັບຄວາມຈິງບໍ່ໄດ້. ຖ້າພວກເຈົ້າຍອມຮັບຄວາມຈິງບໍ່ໄດ້ນີ້ນະ ພວກຂ້ອຍປ່ຽນແປງເຈົ້າບໍ່ໄດ້. ເພາະສະນັ້ນແລ້ວ ສິ່ງທີ່ເຈົ້າເຮັດຜິດພາດມານີ້ນະ ຂ້ອຍຊິບອກໃຫ້ພວກເຈົ້ານັ້ນນະ ພວກເຈົ້າຊິຢູ່ ມັນຊິນຳພວກເຈົ້າໄປໝໍ້ນະລົກພຸ້ນ. ພວກເຈົ້າຄິດວ່າພວກເຈົ້າຊິເຮັດຈັ່ງຊີ້ນີ້ນະ ພວກເຈົ້າຊິຂຶ້ນສະຫວັນບໍ? ຂ້ອຍຂໍໂທດຫຼາຍໆວ່າ ຖ້າຢູ່ສະຫວັນນັ້ນນະ ມີຄືຄົນຄືແບບເຈົ້ານັ້ນນະ ຂ້ອຍຕົກໝໍ້ນະລົກດີກວ່າ. ໃນປັດຈຸບັນນີ້ນະ ພວກເຮົານີ້ນະ ຢູ່ສະຫະລັດອາເມລິການີ້ ສ່ຳຕົກໝໍ້ນະລົກທັງເປັນໆນີ້. ຍ້ອນຫຍັງ? ຍ້ອນວ່າພວກເຈົ້ານີ້ນະ ເຊື່ອຖືພວກຄົນຂາວນີ້ນະ ເຊື່ອຖືແລ້ວເຊື່ອຖືອີກ ມັນຫັກຫຼັງເຈົ້າແລ້ວຫັກຫຼັງອີກ ມັນທໍລະຍົດແກ່ກະສັດເຈົ້າແລ້ວ ເຈົ້າກໍພາລູກພາຫຼານມາສະຫະລັດອາເມລິການີ້ ກໍມາກົ້ມຫົວໃຫ້ເຂົາອີກ. ໃນປັດຈຸບັນນີ້ ຂ້ອຍຢາກຖາມພວກເຈົ້າຢູ່ວ່າ ມັນປຸ້ນຄັງອາເມລິກາ 176 ລ້ານລ້ານໂດລາ 176 ລ້ານລ້ານໂດລາ. ພ ວກເຮົານີ້ ຊາວອາເມລິການີ້ນະ ຊິເສຍໃຫ້ມັນ. ດຽວນີ້ນະ ມັນກັບພັກພວກມັນນະ ປຸ້ນສະຫະລັດອາເມລິການີ້. ຕື່ນໄດ້ແລ້ວ ພວກຊາດຊົ່ວ ພວກຊາດໝາ ພວກປັນຍາອ່ອນ. ພວກເຈົ້າອອກມາເວົ້າໄດ້ຈັ່ງໃດວ່າອາເມລິກາຍັງເປັນມະຫາອຳນາດຢູ່? ພວກເຈົ້າບໍ່ໜ້າອາຍບໍ ຄວາມເວົ້າຂອງພວກເຈົ້າ? ເຖິງວ່າພວກເຈົ້າຮູ້ຢູ່ວ່າອາເມລິການັ້ນ ມັນຕົກເປັນມະຫາອຳນາດໄປອີກແລ້ວ, ມັນເປັນອັນໂລກນັ້ນນະ ຫົວລໍ້ໜ້າອາເມລິກາ, ພວກເຈົ້າກໍຍັງມີໜ້າດ້ານໜ້າມຶນມາຕົວະໜ້າດ້ານໆນີ້ ແບບບໍ່ໄດ້ແຕກຕ່າງກັນຫຍັງນະ ກັບບັກສັດນະລົກຊວບນີ້. ພວກຊາດຊົ່ວ ພວກຊາດໝາ. ພວກເຈົ້າເຮັດຈັ່ງໃດໄດ້ຈັ່ງຊີ້? ອັນນີ້ນີ້ນະ ພວກເຈົ້າວ່າເຈົ້າມາຮຽນຢູ່ອາເມລິການີ້ ເຈົ້າມາຢູ່ອາເມລິການີ້ 50 ປີແລ້ວ ພວກເຈົ້າຮູ້. ຂ້ອຍບອກໃຫ້ພວກເຈົ້າວ່າ ພວກເຈົ້າບໍ່ໄດ້ຮູ້ຂີ້ໝາຫຍັງນະ. ສິ່ງທີ່ພວກເຈົ້າຮູ້ນັ້ນນະ ພວກເຈົ້າມີແຕ່ກົ້ມຫົວໃຫ້ອາເມລິກາມາຢູ່ຕະຫຼອດ. ລູກຫຼານມາຕໍ່ວ່າມາເວົ້າຫຍັງ ຊິເວົ້າມາປະຫວັດສາດໃຫ້ພວກເຈົ້ານັ້ນນະ ພວກເຈົ້າກໍບໍ່ຍອມຟັງ ເພາະວ່າພວກເຈົ້າຈອງຫອງ ພວກເຈົ້າຄິດວ່າພວກເຈົ້າໃຫຍ່ຄົນດຽວ ເກັ່ງຄົນດຽວ ຮູ້ຄົນດຽວ. ປະເພນີພວກເຮົານັ້ນນະ ສັ່ງສອນລູກຫຼານນັ້ນນະວ່າ ພໍ່ແມ່ນັ້ນນະ ເວົ້າຫຍັງນັ້ນນະ ຖືກຕ້ອງເບິດ. ຂ້ອຍບອກໃຫ້ພວກເຈົ້າດຽວນີ້ວ່າ ມັນບໍ່ໄດ້ຖືກຕ້ອງ. ສິ່ງທີ່ພວກເຈົ້າປະພຶດມາ 50 ປີຢູ່ສະຫະລັດອາເມລິການີ້ 40 ປີຢູ່ສະຫະລັດອາເມລິການີ້ນະ ມັນບໍ່ໄດ້ຖືກຕ້ອງ. ເພາະວ່າແມ່ນຫຍັງ? ຄົນລາວເຮົານີ້ນະ ຈະບໍ່ຍອມກົ້ມຫົວໃຫ້ລູກອີຫ່າຜູ້ໃດ ເຈົ້າເຂົ້າໃຈບໍ່? ພວກເຈົ້ານັ້ນນະ ໄປຈະ ອາເມລິກາຂາວຈັດງານຂຶ້ນມານັ້ນນະ ເຈົ້າໄປເຮັດພິທີໃຫ້ເຂົານັ້ນນະ ເຈົ້າຮັບໃຊ້ເຂົາຢູ່ຄືໝານີ້. ຫຼັງຈາກເຂົາກິນເຂົ້າເບິດແລ້ວ ແລ້ວເຂົາຈະເອົາເຂົ້າແຊນວິດນັ້ນນະ ມາຍື່ນໃຫ້ພວກເຈົ້າກິນຄືໝານີ້. ໂອ້ໂຫ ພິລຶກເລີຍເນາະ ຄຳເວົ້າຂອງອ້າຍຄຳແສນ ລາວເວົ້າອອກມາທຸກຄຳ ລາວອອກມາດ່າໄອ້ພວກສັດ ພວກນະລົກເນາະ ເປັນຄຳສັບທີ່ ຄຳເວົ້າທີ່ ໂອ້ ຟັງແລ້ວມັນຂຶ້ນພີ່ນ້ອງເນາະ. ເພິ່ນເຫັນໄດ້ ເພິ່ນຮູ້ຈັກຄົນລາວນອກມາຢູ່ສະຫະລັດອາເມລິກາ ເພິ່ນວ່າເພິ່ນມາຢູ່ນີ້ 40 50 ປີແລ້ວ ເພິ່ນຮຽນຮູ້. ອ້າຍຄຳແສນເພິ່ນບອກວ່າ ພວກນີ້ບໍ່ຮູ້ຫຍັງເລີຍເນາະ ມາຢູ່ສະຫະລັດອາເມລິກາກໍຍັງເປັນຂີ້ຂ້າ ເປັນພວກຮັບໃຊ້ໃຫ້ພວກສະຫະລັດອາເມລິກາຄືເກົ່າ. ລູກຫຼານເຂົາຈະເວົ້າເລື່ອງປະຫວັດສາດ ເພິ່ນກໍບໍ່ຍອມຟັງ. ເພິ່ນວ່າເພິ່ນຮູ້ໝົດທຸກຢ່າງເນາະ. ໂອ້ ອ້າຍຄຳແສນວ່າບໍ່ຮູ້ຫຍັງດອກພວກເຈົ້າຫັ້ນນະເນາະ. ອ້າຍຄຳແສນເອງກໍອອກມາຢືນຢັນວ່າ ລາວຜູ້ໜຶ່ງຈະບໍ່ຍອມກົ້ມຫົວໃຫ້ກັບຜູ້ໃດ ໃຫ້ກັບລາຊະວົງໃດ ໃຫ້ກັບສະຫະລັດອາເມລິກາຄົນໃດເນາະ. ລາວບໍ່ຍອມແທ້ໆ. ນີ້ແຫຼະພີ່ນ້ອງ ຖືວ່າບຸກຄົນໜຶ່ງທີ່ຂ້າພະເຈົ້າຕິດຕາມເນາະ ຄົນລາວນອກທີ່ມີອະຄະຕິຕໍ່ກັບຄົນລາວນອກຄືກັນພີ່ນ້ອງ. ເອົາ ຖ້າຕິດຕາມນຳກັນຕອນຕໍ່ໄປເນາະ ຖ້າວ່າມີເນື້ອຫາໃດໆທີ່ອ້າຍຄຳແສນເອົາລົງ ຂ້າພະເຈົ້າຈະເກັບກຳ ແລ້ວກະມາເຜີຍແຜ່ໃຫ້ພີ່ນ້ອງຮັບຊົມຕື່ມເນາະ. ເອົາ ຂອບໃຈທຸກຄົນທີ່ເຂົ້າມາຮັບຊົມໃນຊ່ອງຂອງອະນຸພາຊົມ. ເອົາ ຂອບໃຈ.